ສະບາຍດີ. ດຽວນີ້ກະ 7 ໂມງເຄິ່ງຕອນແລງ ພວກເຮົາກະໄດ້ອອກມາວັດເທວເມັນ ຢູ່ໃນເມືອງເຟຣສໂນ ລັດຄາລິຟໍເນຍ. ມື້ນີ້ເຮົາກະຊິຕາງຖ່າຍໃຫ້ FC ເບິດທຸກຄົນໄດ້ເບິ່ງເລີຍເນາະ ທາງໃນວັດຂອງເພິ່ນເປັນແບບໃດ ແລ້ວກະຊິໄປເບິ່ງວ່າເພິ່ນມີລາຍການອີ່ຫຍັງມື້ນີ້. ອັນນີ້ເຮົາກະບໍ່ໄດ້ມາດົນລະ ທາງໃນວັດ. ອັນນີ້ກະຊິເປັນທາງໜ້າ ເພິ່ນກະມີ ມີຕົ້ນດອກຄູນຫຼາຍຢູ່ໃນວັດນີ້. ທາງໃນວັດເພິ່ນກະມີດິນກວ້າງ. ໂອ້ ດອກຄູນ ຊ່ວງນີ້ບໍ່ເຫັນດອກ. ນີ້ເນາະ ຢູ່ເດີ່ນທາງໜ້າເພິ່ນ ເພິ່ນກະມີຫຼາຍຕົ້ນດອກຄູນເພິ່ນກຳລັງປູກ. ໂອເຄ ບາດນີ້ເຮົາຊິໄປທາງພີ້ ໄປເບິ່ງວ່າເພິ່ນມີລາຍການອີ່ຫຍັງ. ຕາເວັນກຳລັງຊິລົງ 7 ໂມງເຄິ່ງ. ນາ ຊິຖ່າຍຄລິບໃຫ້. ໄດ້ຍິນແຕ່ຕາວ່າ ໂອ້ຍ ເປັນຜູ້ໃດຖ່າຍຄລິບບັນຄົນບ້ານນອກ. ໂອ້ຍ ເຈົ້າຮູ້ຈັກ ເຈົ້າຮູ້ຈັກບໍ່ ໄອ້ຂຽວ? ໂຈ້ນີ້ວ່າຊັ້ນ. ໂອ້ຍ ຮູ້ຈັກ ຮູ້ຈັກເບິດ. ອັນນີ້ໄອ້ຂຽວມາຈາກອັນນ່າ ມາຈາກຢູທາ ຢູທາ. ຢູ່ໃສລະແກ້ວ ເຂົາຊິເອົາແກ້ວໄປຈ້ຳ. ເອົາ ສະບາຍດີ ສະບາຍດີ. ມາຈັກມື້ນີ້ອ້າຍ? ມາຫ້າມື້ ຫ້າມື້ເນາະ. ວັນທີ 28 ເມືອ. ໂອ້ ຢູ່ໃສ ຢູ່ໃສ? ຖ້ວຍຄືໃດ? ໂອ້ ຖ້ວຍແຈ່ວຫວາ? ໂອ້ ຖ້ວຍໃສ່ແຈ່ວ ເຈົ້າລະວ່າແຈ່ວ ຂ້ອຍລະບໍ່ເຂົ້າໃຈວ່າມັນຖ້ວຍໃສ່ແຈ່ວ. ໂອ້ ມານີ້ຂີ່ຍົນມາຫວາອ້າຍ? ເອີ ເຈົ້າ ມາຂີ່ຍົນມາ. ໂອ້ ມາຮອດຈົນມື້ຄືນນີ້ນະ 11 ໂມງປາຍມາຮອດ. ຫາກບໍ່ໄດ້ຮອດນີ້ໄດ໋ ຮອດແຊນໂຮເຊພຸ້ນໄດ໋. ໂອ້ ມາລົງຢູ່ແຊນໂຮເຊ. ເອີ ມັນຖືກແນ່ໜ້ອຍໜຶ່ງ. ສະບາຍດີ. ສະບາຍດີ. ບໍ່ເຫັນດົນມາລົງນຳກັນລາວ. ເອີ ໂອ້ຍ ມັນເຟມັສເດ້. ເຂົາຊິໄປກິນໂຕຢູ່ເມືອງລາວເດ້ ວ່າໂຕມາກ່ອນວ່າ. ໂອ້ ໄປໃໝ່. ຜູ້ໃດຊິໄປ? ນີ້ແຫຼະ ອັນ ຊິໄປຫຼິ້ນບຸນຊ່ວງເຮືອນີ້ແຫຼະ. ໂອ້ ບຸນຊ່ວງເຮືອບ້ານເຮົາ. ໄປຫຼິ້ນບຸນຊ່ວງເຮືອ. ໂອ້ຍ ນີ້ໆ ຕົວແຈ່ວຢູ່ນີ້ເດີ ແຈ່ວຢູ່ນີ້ເດີ. ນີ້ ເຂົ້າຈຸ ເຂົ້າກັນ. ເອົາເລີຍ ເອົາເລີຍ. ມັນບ່ວງອັນນີ້ໂຕ ມັນຊອງ. ເຮົາກະຊິຂໍຖ່າຍເລັກໆນ້ອຍໆເນາະ ໃຫ້ FC ເຮົາໄດ້ເບິ່ງ ວ່າມື້ນີ້ອັນນ່າ ເດືອນໜ້າເຈີກັນເມືອງລາວພຸ້ນ. ໄມໂກ້ ມື້ນີ້ຫາກິນນຳວັດກ່ອນມື້ນີ້ນະ. ຂັບລົດຜ່ານກ່ອນ. ສະບາຍດີເດີ. ສະບາຍດີເບິດທຸກຄົນ. ອ້າວ ສະບາຍດີ ສະບາຍດີ ສະບາຍດີ. ອັນລັດເອີຍ ໂຕດີ ເສຍໂອດຢູ່ພຸ້ນລະດຽວນີ້ນະ. ມາຈ້ຳແຈ່ວຂົມໆນຳກັນນະ. ເຈົ້າຮູ້ຫຼາຍຄົນເນາະຢູ່ລາວດຽວນີ້ ຮູ້ຫຼາຍຢູ່ບໍ່? ໂອ້ ໄປມາແຕ່ເຫິງລະ ມາຢຸດໂຕຫວ່າງ 10 ກວ່າປີ. ຜູ້ຕາຍນຳແລ້ວກໍມີແມ່ນບໍ່? ຕາຍໄປນຳແລ້ວກໍມີຜູ້ສາວຫັ້ນ. ໂອ້ຍ ໄປເອົາລູກມັນພຸ້ນບາດນີ້ ແມ່ເຖົ້າແລ້ວເດ້. ຜູ້ສາວ ຜູ້ສາວ ແມ່ມັນຕາຍ ມັນຍັງເຫຼືອລູກ. ຕະຫຼົກບໍ່ ຕະຫຼົກວ່າເຈົ້າ. ເວົ້າຕະຫຼົກ ເວົ້າຫຼິ້ນ ເວົ້າມ່ວນ ຈະໄດ້ຫົວເນາະ. ເອົາແກ້ວກັນ. Thank you, thank you. ນີ້ ມີອັນນ່າ ຢືນເອົາຜູ້ຂາດີນະ. ຕຳບັກຫຸ່ງ. ບ້ານເຮົາຄ່ອຍໆກິນ. ເອົາມາອີກເດ ເອົາ ມີຫຼາຍແນວຢູ່ ແຕ່ວ່າ ແຈ່ວບີ ແຈ່ວບີ ແຈ່ວບີ. ມັກກິນກ່ອນຄູບາມື້ນີ້. ແລ້ວກະອັນນີ້ເພິ່ນຂາດບໍ່ໄດ້ ເຂົ້າໜຽວ. ແຊບດີເດ້ ແຈ່ວຂົມນະ. ຂາດບໍ່ໄດ້ແລ້ວ. ຢູ່ນີ້ບໍ່ມີຊອຍຈຸ. ມີຊອຍຈຸ. ຊອຍຈຸບໍ່ມີ. ມີແຕ່ເສືອຮ້ອງໄຫ້. ມີແຕ່ເສືອຮ້ອງໄຫ້. ອັນນີ້ກະອ້າຍໄມໂກ້. ເປັນຈັ່ງໃດມາຈັ່ງໃດດຽວນີ້ອ້າຍ? ມາເປັນຄຸກ. ມາເປັນຄຸກເນາະມື້ນີ້. ມາເປັນຄຸກ. ປີໜ້າ ເດືອນໜ້າເຈີກັນເມືອງລາວເດີ. ປີໜ້າເຈີກັນເມືອງລາວ. ບໍ່ແມ່ນປີໜ້າເດີ ປີນີ້ນີ້ແຫຼະ ເດືອນໜ້ານີ້ແຫຼະ. ໂອ້ ເດືອນໜ້າ. ເດືອນໜ້ານີ້ແຫຼະ. ປີນີ້ເນາະ. ທີ 9 ຫວາ? ໂອ້ ວັນທີບອກບໍ່ໄດ້ ຈັກໜ້ອຍຜູ້ເຖົ້າຊິຕີກັນຕາຍ. ບໍ່ໄດ້ເມືອຢູ່ເດີ. ວັນທີບອກບໍ່ໄດ້ເນາະ. ໝໍໂຈ້ຮູ້ແລ້ວ ທີ່ທ້າຍເດືອນແລ້ວໝໍໂຈ້. ທີ່ແທ້ເພິ່ນ ເຈົ້າເມືອງທີ່ ເຈີກັນຢູ່ພຸ້ນນະເຮົານະ. ບໍ່ໄດ້ ເຂົາປ່ຽນ ເຂົາປ່ຽນປີຍົນໃຫ້. ໂອ້ ຍັງແດງຢູ່ໂຕນີ້ ມັນຊິຕົ້ນເປັນຊອຍຈຸ ບໍ່ເອົາໂຕນີ້ ມັນແດງ. ເອົາໄປໂຈ້ ເອົາໄປ. ເພິ່ນຊິເມືອເດືອນໜ້າ ວັນທີບອກບໍ່ໄດ້. ວັນທີບອກບໍ່ໄດ້ ຈັກໜ້ອຍເພິ່ນຊິຕຳກັນນະນະ. ຕ້ອງສັບລາງລົດໄຟມັນຖືກເດ້. ນັ້ນ. ຄັນສັບລາງລົດໄຟບໍ່ຖືກ ຫົວແຕກເດ້ເຮົານະ. ໂອ້ ໄປນຳ ໄປແຖວອ້າຍມຶງນີ້. ເມຍໄປເບິ່ງຢູ່ພຸ້ນ ຮ້າຍຢາກຢູ່. ອາຈານມາອີກໂຕະ ໂຕະ ອາຈານມາອີກມະ. ມື້ນີ້ກໍເປັນມື້ບຸນ 100 ວັນບໍ່ອ້າຍ? ບຸນ 100 ວັນ 100 ວັນ. ບຸນ 100 ວັນໃຫ້ຕູ້ແມ່ເນາະ. ມື້ນີ້ມາງານບຸນກັນກ່ອນຢູ່ວັດ. ສາມມື້ແລ້ວ ກູເຮັດກິນຊີ້ນຕົກນ້ຳຕົກ ມື້ນີ້ມື້ທີສີ່ແລ້ວ. ເອົາ ພຸ້ນ ເພິ່ນເຈົ້າບໍ່ຢູ່ພຸ້ນ ມີຜູ້ເອົາບໍ່ຢູ່ພຸ້ນໂຕະ? ມີຜູ້ເອົາຢູ່ບໍ່ຢູ່ພຸ້ນໂຕະເອີຍ? ໂຕະ ອັນນີ້ຈານ ຈານ. ເອົາ ມັນຂະຫຍາຍເພື່ອນ. ຖາມມັນຢູ່ພຸ້ນ ມີຜູ້ເອົາບໍ່? ໄປ. ມື້ນີ້ກໍຊິມີຫຍັງ ມີ family friends ບໍ່ ມາມື້ນີ້ນະ? ມາເຮັດບຸນນຳກັນ ມາບຸນນຳກັນ. ມາເບິ່ງດູ ອັນ ມີຫຍັງຢູ່ໃນອັນນະ ຄູເລີເພິ່ນນີ້. ມີໄກ່ ມີອັນເສືອຮ້ອງໄຫ້. ໂອ້. ມາຂໍເບິ່ງອັນນະ ໄປທາງໃນພຸ້ນແຫຼະ. ໂອ້ ມັນຫວານ. ຄັກແທ້ເລີຍ. ໂອ້ ເພິ່ນກໍມີອັນນະ ມີຫຍັງອັນນີ້ນະ? ຂອງຫວານເດ້ເນາະ. ເຂົ້າຫວານ. ໂອ້ ເຂົ້າສັງຂະຫຍາບໍ່ ເພິ່ນເອີ້ນ. ແລ້ວກໍໝາກໄມ້ ຈືນກ້ວຍ ແໜມເຂົ້າ ແໜມເຂົ້າ ແລ້ວກໍຕຳບັກຫຸ່ງ ເຂົ້າໜຽວ. ເຮົາມາເບິ່ງທາງພີ້. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສັງຄຳພັນເຕ ສັງຄັດສາ ຄະລຸພັນດັງ ອັດຖາ ປະລິຂາຣັງ ນານາ ປະລິຂາຣັງ ເສສັງ ມັງຄະລັງ ຍາຈາມະ. ທຸຕິຍຳປີ ຕະຕິຍຳປີ ສັງຄຳພັນເຕ ສັງຄັດສາ ຄະລຸພັນດັງ ອັດຖາ ປະລິຂາຣັງ ນານາ ປະລິຂາຣັງ ເສສັງ ມັງຄະລັງ ຍາຈາມະ. ພວກຂ້ານ້ອຍ ຂໍບູຊາ ກອງບຸນ ທັງສາມກອງ ພ້ອມທັງເຄື່ອງບໍລິວານ ນຳຄູບາອາຈານ ຂໍຄູບາອາຈານ ເສສັງ ໃຫ້ພວກຂ້ານ້ອຍ ດ້ວຍເທີ້ນ. ພວກນີ້ກໍຢາກນຳນີ້ນີ້ ໂອ້ຍ ໝໍນ້ອຍກໍຢາກ ເຂົາກໍຢາກຄືກັນເດ້ນີ້ ມາເຝົ້ານີ້ ນີ້ໝູ່ເຂົາ ນີ້ໝໍແທນ ນີ້ໝູ່ເພິ່ນນີ້ ໝູ່ຮັກໝູ່ແພງມາແຕ່ສູນ Are you ready for school? Yep. ແມ່ຂາວເອື້ອຍ ແມ່ເພິ່ນ What school you go to? Addison. Addison? Yeah. ໂອ້ ຄ່ຳມາມັນເຢັນໜ້ອຍໆໜຶ່ງ ເປັນໄຂ້ ຄ່ຳມາມັນເຢັນ. ໄອ້ຂຽວ ເຈົ້າບໍ່ຢາກເມືອ ເຈົ້າກໍນອນຢູ່ນຳພວກໄອ້ເບິ່ນກໍໄດ້ນະ ຄັນເຄື່ອງ ສະບາຍດີແພຣີ. ໄປເຮັດ ຢາກ She wants some. ເພາະວ່າຂ້ອຍຕ້ອງໄດ້ໄປເຮັດອາຫານ ອາຫານຂອງເພິ່ນ. ຈັ່ງຊັ້ນ. ເອົ້າ ນີ້ເປັນມື້ສຳລອງ ມື້ອື່ນຈັ່ງມື້ອີ່ຫຼີ. ມັນກໍມີອາຫານຫຼາຍໆແຫຼະ ມື້ນີ້ບໍ່ມີ ອັນນີ້ບໍ່ມີ. ມື້ນີ້ເປັນມື້ອີ່ຫຍັງ ອະທິບາຍໄດ້ບໍ່? ຕັ້ງກອງບຸນນີ້ ຕັ້ງກອງບຸນ. ມື້ເປັນມື້ຖວາຍທານ. ໂອ້ ຂ້ອຍກໍບໍ່ເປັນຫຍັງ ອາຫານການກິນ. ນອນໃສກໍນອນໄດ້. ຂ້ອຍຢາກໄວ້ເປັນ ນອນໃນຫຼັງນີ້ ນອນໃສກໍນອນໄດ້ ນອນໃນຫຼັງ. ມື້ຕັ້ງກອງບຸນນີ້ແປວ່າແບບໃດ? ເພິ່ນເຮັດວິທີແບບໃດ? ໂອ້ ນັ້ນນະ ເຮັດກອງບຸນ ບຸນ 100 ວັນຫາແມ່ເຖົ້າ ທີ່ວ່າເພິ່ນລ່ວງລັບໄປແລ້ວ ໄດ້ 100 ວັນ ເຮົາເຮັດບຸນ 100 ວັນ. ເຮັດບຸນ 100 ວັນ. ແມ່ນ. ແລ້ວມື້ນີ້ກໍມີແຕ່ພີ່ນ້ອງບໍ? Family. Family ມາກິນເຂົ້າກິນນ້ຳຮ່ວມກັນເນາະ. ມາກິນເຂົ້າກິນນ້ຳແລ້ວ ມື້ນີ້ເຮົາມື້ຕັ້ງ. ເຂົາເຈົ້າຈະຖ່າຍໄປກອງບຸນ ເຫັນບໍ່? ເພິ່ນຊິຕັ້ງກອງບຸນມື້ນີ້ ເປັນຕົ້ນ ມື້ອື່ນນີ້ເອີ້ນວ່າມື້ຖວາຍທານ ມື້ອື່ນ. ຖວາຍກອງບຸນຫັ້ນນະ ຖວາຍຕົ້ນກາລະພຶກກອງບຸນ. ບ້ານເຮົາວ່າ ໂອ້ຍ ໄມໂກ້ເອີຍ ມານຳຊິແລ່ນໄປກ່ອນ. ເພິ່ນຢາກກິນນຳເດ້ ຈະບໍ່ໃຫ້ເພິ່ນກິນໜ້ອຍໜຶ່ງ. ຜູ້ນີ້ໄປແລ້ວກໍຍັງ ໝາກບລູເບີຣີ. ນີ້ເຜັດນີ້ ນີ້ ເອົາມາກິນໄດ້ເປັນຫຍັງ? ໝາກບລູເບີຣີ. ບໍ່ແພງ ບໍ່ແພງ ຂອງອີ່ແມ່ນີ້ ເອົາ. ໂອ້ຍ ມີແຕ່ແນວແຊບໆ. ອາຍຸໝັ້ນຂວັນຍືນແຫຼະບາດ. ໄດ້ກິນແຕ່ຂອງແຊບໆ ມັນໄດ້ແມ່ນທຳມະດາແມ. ມື້ນີ້ກະມີພີ່ນ້ອງມາຈາກຫຼາຍ ມາຈາກຕ່າງລັດຕ່າງເມືອງເນາະ ມື້ນີ້. ນ້ອງເຮົາກໍມາຫຼາຍບ່ອນຫຼາຍທີ່ ມາແຕ່ຢູທາແດ່ ມາແຕ່ຊານໂຮເຊແດ່ ແລ້ວກໍມາຢູ່ເຟຣສໂນ. ອ້າຍນ້ອງເຮົາກໍບໍ່ມີຫຍັງຫຼວງຫຼາຍປານໃດດອກ ເຮັດພິທີ 90 ມື້ ແລ້ວເຮັດບຸນໃຫ້ແມ່ຫັ້ນ ໄດ້ມາເຮັດຢູ່ໃນວັດນີ້ ເພາະວ່າສະຖານທີ່ມັນກວ້າງຂວາງ. ວັດນີ້ແມ່ນວັດແຖວ ແມ່ນຢູ່ເມືອງເຟຣສໂນ ລັດຄາລິຟໍເນຍ. ເພິ່ນມາຮອດນີ້ກໍມີ ໂອ້ ເພິ່ນໃຫ້ຄວາມອົບອຸ່ນຫຼາຍ ທັງແມ່ຂາວກໍໃຫ້ອົບອຸ່ນ ທັງຄູບາອາຈານເພິ່ນກໍອົບອຸ່ນດີ. ໃຜມີໂອກາດກໍມາເຮັດບຸນເຮັດທານນຳກັນ. ອັນນີ້ພວກເຮົາຍິນດີຕ້ອນຮັບເດີ ເບິດທຸກຜູ້ທຸກຄົນເດີ. ແລ້ວຂອບໃຈຫຼາຍໆທີ່ວ່າຄົນບ້ານນອກເພິ່ນກໍໄດ້ມາຮ່ວມນຳ ກໍເຫັນໜ້າເຫັນຕາເພິ່ນ ໂອ້ຍ ຮຽບຮ້ອຍ ຈົບງາມອີ່ຫຼີ. ແລະມີແນວໃດກໍມີແຕ່ວ່າພວກເຮົາອ້າຍນ້ອງເຮົານີ້ ໃຫ້ຄວາມອຸດໜູນກັນ ເພື່ອໃຫ້ມັນດີຂຶ້ນກວ່າເກົ່າ. ມີແນວໃດຂາດຕົກບົກຜ່ອງກໍບອກນ້ອງບອກນຸ່ງໃຫ້ເຂົາເຮັດແນວໃດ. ອັນນັ້ນມັນດີ ເປັນພິທີທີ່ດີທີ່ສຸດ ສົ່ງເສີມກັນ ອັນອ້າຍນ້ອງເຮົາຄືກັນ ຄົນລາວຄືກັນເດີ. ອັນນັ້ນແຫຼະ ຂ້ອຍມີແຕ່ເທົ່ານັ້ນແຫຼະ ສຳລັບຢູ່ເມືອງເຟຣສໂນ ຢູ່ວັດແທວແມນນີ້ ເມືອງ ວັດແທວແມນ. ຂ້ອຍນີ້ຊື່ອັນສຸລິວັນເດີ ທີ່ມາຈາກ ຈາກແຊນໂຮເຊ ແລ້ວກໍມານີ້ກໍມາເຮັດໃຫ້ງານໃຫ້ມັນແມ່ມັນລຽບມັນລອຍອີ່ຫຍັງເພິ່ນ ເພາະວ່າເຮົາຍັງຂ້ອງຄາຢູ່ທີ່ວ່າ ຫຼັງຈາກແມ່ເສຍໄດ້ 2-3 ເດືອນແລ້ວ ເຮົາກໍເລີຍພາກັນມາເຮັດ ຫາເວລາສວຍໂອກາດມາເຮັດ ອັນນີ້ນີ້ ຊຶ່ງກໍຮູ້ຊຳນານແລ້ວ ເປັນປະເພນີຂອງເຮົາເນາະ ປະເພນີຂອງຄົນ ລາວເຮົາ ແລະ ເຖິງເຮົາໄດ້ເຮັດ ເພາະວ່າເຮົາເຫຼື້ອມໃສໃນພະພຸດທະສາສະໜາ ເຖິງໃດໆ ອ້າຍນ້ອງທາງໃດບໍ່ຢາກເຮັດຈັ່ງໃດ ບໍ່ມົວຕະຫຼອດຕະໜ້າ ບໍ່ ຍິນດີຕ້ອນຮັບເດີ ໂອ້ ຍິນດີຕ້ອນຮັບເບິດທຸກຜູ້ທຸກຄົນ ໃຫ້ມີຄວາມສຸກຄວາມສະບາຍ ເຖິງແມ່ນເບິ່ງວິດີໂອຂອງຄົນບ້ານນອກ ແລ້ວກໍໃຫ້ມີຄວາມສຸກຄວາມສະບາຍ ແບບ ໂອ້ ທຳບຸນ ເຖິງແມ່ນຊິບໍ່ໄດ້ໂມ້ເງິນພໍ່ດອນ ເຖິງຊິບໍ່ໄດ້ເຮັດຫຍັງກໍຢ່າ ຕີຄ້ອງເບິ່ງໜຶ່ງ ໃຫ້ເຈົ້າໄດ້ບຸນນຳກັນເດີ ເທົ່ານັ້ນ ຂ້ອຍມີໃຫ້ເຈົ້າເດີ ຄົນບ້ານນອກເດີ ໂອເຄ ຂອບໃຈຫຼາຍໆ ອ້າຍວັນ ມາຈາກແຊນໂຮເຊ ກໍໃຫ້ເງິນຂ້ອຍໄດ້ຕິ ຜົວວ່າແຈ່ວ ວ່າມັນແຊບນີ້ນະ ຂ້ອຍກໍຊິບອກຜົວໃຫ້ເງິນຂ້ອຍ ໄດ້ຄ່າຍ້ອງແລ້ວເດ້ ຜົວກໍວ່າ ອັນຂ້ອຍໄປເຮັດງານກ່ອນ ຂ້ອຍຊິໃຫ້ເຈົ້າວ່າຊັ້ນ ຂ້ອຍກໍເລີຍວ່າ ເອີຍເນາະ ໄດ້ຄ່າຍ້ອງແລ້ວເດ້ ເອົາຊ່ຳໃດ ໄດ້ຄ່າຍ້ອງ ຄ່າຍ້ອງເອົາແລ້ວເນາະ ສະບາຍດີເດີ ສະບາຍດີ ສະບາຍດີ ເດີ ເຮັດໃຫ້ແມ່ຕູ້ອ່ອນຈັນເດີ ເຮັດບຸນນຳແມ່ຕູ້ອ່ອນຈັນ 100 day 84 ບໍ່ ຕອນມື້ລາວເສຍ ແປດເທົ່າໃດ ຮະ ຈັກປີແມ່ເສຍ 87 ບໍ່ ອາຍຸລາວ ບໍ່ 84 ບໍ່ ອາຍຸລາວຈັກປີ ກູກໍບໍ່ຮູ້ຄືກັນ ເອົາອີກແລ້ວ ໄປຖາມຜູ້ນັ້ນພຸ້ນແຫຼະ ໄປຖາມຜູ້ນັ້ນ ກູແຮ່ງຫຼົງຖີບຫຼົງແດນດຽວນີ້ ເຖົ້າແຮງແລ້ວ ເອົາເຈົ້າໄຕ ຢ້ານມັນຍັງຫົວຂວັນຂ້ອຍ ເອີ ວ່າເຈົ້າຍ່າງ ມັນວ່າຂ້ອຍກັບເຈົ້າຍ່າງຫັ້ນນະ ມັນວ່າເບິ່ງແມ່ເຈົ້າຫັ້ນນະ ເອົ້າ ມັນກໍຢ່າເວົ້າ ໃສ່ລະສີນ້ຳໃສ່ນ້ຳ ຢາກຖາມອ້າຍວັນນີ້ ອັນນ່າ ຕຸແມ່ເນາະ ເພິ່ນອາຍຸເທົ່າໃດ? ແມ່ນີ້ອາຍຸ 90 ປາຍປີແລ້ວນະ ເຮົາກໍ 1925 ເພິ່ນໄດ້ລູກຈັກຄົນ? ລູກເພິ່ນນັ້ນມີຢູ່ 10 ຄົນ 10 ຄົນ ແມ່ນ ອັນ 10 ຄົນ ອ້າຍເປັນຜູ້ກົກບໍ່? ອັນນີ້ຂ້ອຍເປັນຜູ້ກົກ ໂອ້ ຂ້ອຍເປັນຜູ້ໃຫຍ່ກວ່າໝູ່ໃນຄອບຄົວ ຜູ້ໃຫຍ່ກວ່າໝູ່ ແຕ່ວ່າຢູ່ໃນນີ້ເຮົາມີອ້າຍນ້ອງເຮົາ ຕ່າງຄົນກໍຕ່າງຢູ່ຄົນລະເມືອງ ຕ່າງຄົນຄົນລະລັດ ແລະ ຕ່າງຄົນກໍຕາມຖານະຂອງຄົນອົບພະຍົບ ຄົນອົບພະຍົບມາແລ້ວມັນກໍຕ້ອງແຈກຍ້າຍກັນໄປຕາມພາສາ ສ້າງຄອບສ້າງຄົວ ແຕ່ລະຄົນກໍໄປຈັ່ງຊັ້ນ ແຕ່ກໍໄດ້ມີແນວດີແນວໜຶ່ງ ມີແນວດີຢູ່ບ່ອນວ່າເຮົາມາຕັ້ງຖິ່ນຖານຢູ່ນີ້ແຫຼະ ເຮົາກໍພະຍາຍາມແນວໃດພໍໄດ້ ແນວໃດພໍເຮັດເຮົາກໍຈະເຮັດ ເພື່ອຫຍັງ? ເພື່ອຊີວິດຂອງເຮົາເອງ ບໍ່ແມ່ນເພື່ອຂອງໃຜ ແຕ່ວ່າເຮົາກໍຢາກແນະນຳເບິດທຸກຄົນວ່າ ຄວາມຕັ້ງໃຈນະ ມັນເປັນຜົນສຳເລັດ ເຖິງມັນຊິບໍ່ໄດ້ຫຼາຍ ມັນກໍຕ້ອງໄດ້ໜ້ອຍ ອັນນີ້ແນະນຳໃຫ້ໝົດທຸກຄົນເຮົານີ້ແຫຼະ ຄິດຈັ່ງຊັ້ນນີ້ວ່າ ເລື່ອງກິນມັນກໍບໍ່ກິນດອກ ເລື່ອງຢາກມັນກໍບໍ່ອຶດດອກ ແຕ່ວ່າຄັນຄວາມຕັ້ງໃຈຈັ່ງຊັ້ນ ສົມມຸດເຮົາຢາກຕັ້ງໃຈຢາກເຮັດອັນນັ້ນເຮັດອັນນີ້ ກໍຕັ້ງໃຈ ຄືຜູ້ຂ້ານີ້ຕັ້ງໃຈວ່າຈະມາເຮັດບຸນໃຫ້ແມ່ນີ້ ກໍເສຍສະຫຼະເວລາມາ ກໍຕ້ອງຕິດຕໍ່ເຮັດ ເພື່ອໃຫ້ມັນຈົບງາມໃນຈິດໃຈເຮົາເອງນີ້ແຫຼະ ຄວາມຈິດໃຈລະນ້ອງນຸ່ງ ຫຼາຍຜູ້ຫຼາຍຄົນເຂົາເຫັນ ໂອ້ ເຮົາເຮັດຈັ່ງຊີ້ນີ້ເພື່ອຫຍັງ? ເພື່ອຄວາມຈິດໃຈ ໄດ້ຫຼືບໍ່ໄດ້ ອັນນີ້ຂ້ອຍບອກເຈົ້າບໍ່ໄດ້ ເປັນຈັ່ງໃດ ອັນນີ້ຂ້ອຍບອກເຈົ້າບໍ່ໄດ້ ອັນນີ້ຫຼາຍຄົນທີ່ວ່າເຫຼື້ອມໃສແລ້ວຄິດເອົາເອງ ມັນມີແຕ່ຄວາມເຫັນເທົ່ານັ້ນ ສຳລັບເທົ່ານັ້ນແຫຼະ ຄົນບ້ານນອກເຂົາວ່າຂ້ອຍມີຄວາມເຫັນເທົ່ານັ້ນ ແຕ່ວ່າຂ້ອຍຄິດວ່າຈິດໃຈມັນດີລະ ທຸກຢ່າງມັນກໍຕ້ອງດີ ແມ່ນໆ ຄັນຈິດໃຈເຮົາບໍ່ດີລະ ທຸກຢ່າງມັນກໍຫຍຸ້ງຍາກ ຝາກໝົດພີ່ນ້ອງປ້ອງປາຍທັງໝົດທຸກຜູ້ທຸກຄົນເດີ ໄປເບິ່ງວິດີໂອຂອງຄົນບ້ານນອກມື້ນີ້ນີ້ ຂໍອວຍພອນໃຫ້ໄດ້ບຸນໄດ້ສິນນຳກັນ ເຖິງແມ່ນຂ້ອຍຊິຕີຄ້ອງຢູ່ໃນຄຣີມເຊ ໜ້າຈະຍໍມືໃສ່ ເຈົ້າກໍໄດ້ບຸນ ບຸນໝົດທຸກຄົນເປັນຂອງພະເຈົ້າ ຮັບເອົາ ອ້າຍຊິມີແຕ່ຕອນໜ້າໄດ້ເດີ ຂອບໃຈອ້າຍວັນຫຼາຍໆເນາະ ທີ່ອວຍພອນໃຫ້ FC ເບິດທຸກຄົນພ້ອມ ແມ່ນ ໃຫ້ FC ເບິດທຸກຄົນວ່າ FC ໄທເບິ່ງ ໂອ້ ໂຈ້ນີ້ໄປງານບຸນແຕ່ລະງານນີ້ ເພິ່ນເຫັນວ່າ ໂອ້ ເພິ່ນກໍໃຫ້ພອນແຕ່ລະວ່າ ແຕ່ນີ້ເຮົາໃຫ້ພອນ ແຕ່ລະຄົນມີຄວາມສຸກ ເງິນຄຳກຳແກ້ວ ພະຍາຍາມຊອກ ພະຍາຍາມເກັບ ພະຍາຍາມຫາ ແຕ່ວ່າຄັນຂີ້ຄ້ານມັນກໍບໍ່ໄດ້ເລີຍ ຂໍຍອມເທົ່ານັ້ນເລີຍ ໂອເຄ ອ້າວ ເທົ່ານັ້ນແຫຼະ ໂອເຄ thank you thank you ເທົ່າໃດມຶງໂຕ 1980 ໂອ້ຍ ໂຫຍ ຫາຍແລ້ວ ຄືວ່າຄົນບັກໃຫຍ່ແທ້ ຮະ ຄືຄົນບັກໃຫຍ່ແທ້ ອາກາດກໍສົມຄວນ ກິນນ້ຳຕົ້ນທອງ ນັກນ້ຳທອງ ຂອງດີໆ ກຳລັງຂຶ້ນ 157 ໜຶ່ງ 165 ບໍ່ຮອດ 100 ຊ້ຳ 96 120 ຄົນລະ 96 ນ້ອຍໆ ຈ່ອຍນະ ໄມໂກ ເບິ່ງຊອຍເຮົາແດ່ ເຮົາຢາກໃຫ້ໝໍນີ້ໜ້ອຍໜຶ່ງນະ ໃຫ້ມັນເປັນເຟີນີ້ກັບເຮົານີ້ນະ ໂອ້ຍ ມັນໃຫ້ກິນມັນຫຼາຍລະ ແມ່ນບໍ່? ມັນຫຼາຍມັນຊິຕຸ້ຍ ມັນຕຸ້ຍບໍ່? ເພາະວ່າ ໂອ້ຍ look at that, look at the body. Yeah, body ເຂົາບໍ່ແມ່ນທຳມະດາເລີຍ. ໂອ້ຍ I love it. ເອົາ ລູກຍັງໜຸ່ມເດ້ ໃຫຍ່ນະ ໃຫຍ່ຍັງໜຸ່ມເດ້ເນາະ. ເອີ ໃຫຍ່ ໃຫຍ່ຍັງໜຸ່ມ. ເພິ່ນມັກຄົນ ຄັນມີເດັກນ້ອຍເພິ່ນກໍແຮງກວ່ານີ້ຈ້າ. ນີ້ແມ່ນະ ໄປແລ້ວ. ຂ້ອຍບອກຈັ່ງຊີ້ເດີ ບຸນສິນກັນທານຫັ້ນນະ ຈິດໃຈເຫຼື້ອມໃສ do whatever ເດີ ຢູ່ດີມີແຮງເບິດທຸກຄົນ. ນີ້ ຜູ້ຢາກໃສ່ກໍໃສ່ ຜູ້ບໍ່ຢາກໃສ່ກໍໄດ້ ຜູ້ຢາກແຂນຕົ້ນບໍ່ ແຂນຕົ້ນ. Thank you, thank you. ໂອເຄ. ອັນນີ້ອັນນ່າ ອະທິບາຍໄດ້ບໍ່ອ້າຍ? ແບບວິທີເພິ່ນ ເພິ່ນມີຕົ້ນແບບນີ້ນະ ແລ້ວກະມີອັນນ່າ ເພິ່ນເອີ້ນຫຍັງ ກອງ ກອງອັດຖາ ກອງອັດຖາ ຊິເປັນກອງບຸນ. ຄັນແມ່ນກອງບຸນມັນເລິກພິລຶກ ເຮົາເປັນກອງອັດຖາ ເພາະວ່າສັດທາເຮົາຫັ້ນນະ ມັນບໍ່ມີຊິພໍໄດ້ໃຫ້ມັນລຽບຮ້ອຍຫຼວງຫຼາຍປານໃດຫັ້ນນະ ເພາະວ່າເຮົາ ເວລາມັນມີໜ້ອຍ. ຄັນເວລາມັນຫຼວງຫຼາຍນີ້ ມັນກໍເປັນກອງບຸນ ມັນຕ້ອງ ໂອ້ຍ ມາຄົບມາງັນກັນ ມີຫຍັງຫັ້ນນະ. ອັນນີ້ກອງອັດຖາ ມີແຕ່ພີ່ນ້ອງມາ ຈັ່ງວ່າເຮົາບໍ່ໄດ້ສວດພະມົງຄຸນ. ບໍ່ໄດ້ສວດພະມົງຄຸນ ມີແຕ່ສອນແບບ ແຕ່ມື້ອື່ນເຮົາຊິໄດ້ບຸກຢ່າງຜູ້ແນວ ເທິງສວດພະມົງຄຸນ ເທິງຕັກບາດຢາດໂພກ ເທິງມອບ ເທິງເຄນ ເທິງຫຍັງລຽບຮ້ອຍ. ເພາະວ່າເວລາຂອງແຕ່ລະຄົນມັນບໍ່ຄືກັນ. ເອີ ບັດນີ້ອີງຕາມພີ່ນ້ອງເຮົານີ້ ອັນເປັນຫຍັງເພິ່ນຄືເຮັດສາມກອງນີ້? ອັນເລື່ອງສາມກອງແມ່ນຈຸດປະສົງຂອງສັດທາ ຂອງສັດທາ. ແມ່ນ. ໂອ້ ຜູ້ຂ້ານີ້ມີສັດທາວ່າ ໂອ້ ດຽວນີ້ເຮັດໃຫ້ພໍ່ ກອງນີ້ເຮັດໃຫ້ແມ່ ກອງນີ້ໃຫ້ພີ່ໃຫ້ນ້ອງ ແລ້ວຊິໄດ້ແອດຊື່ເພິ່ນ ມື້ອື່ນຊິໄດ້ຂຽນຊື່ລາຍລະອຽດຂອງເພິ່ນວ່າ ໂອ້ ກອງບຸນໂຕນີ້ແມ່ນຂອງຜູ້ນັ້ນເດີ ມີຜູ້ນັ້ນຜູ້ນັ້ນເດີ ແລະລູກເຕົ້າສັດທາຜູ້ນັ້ນຜູ້ນີ້ ອຸທິດບຸນສ່ວນກຸສົນໄປຮອດເຈົ້າເດີ. ໂອ້ ແປວ່າອັນ ຄັນເຮັດສາມກອງນີ້ຕ້ອງມີຕົ້ນເງິນສາມຕົ້ນ. ທຳມະດານີ້ ທຳຕົ້ນໃຫ້ມັນເປັນ complete ເລີຍ ມັນເສັດຫັ້ນນະ ຕ້ອງມີຕົ້ນ ແລ້ວກໍມີຖົງຍ່າມ ແລ້ວມີເຄື່ອງບໍລິຈາກເລີຍ ເຄື່ອງບໍລິຂານທັງຕົ້ນ ກໍເລີຍມັນຈະມີຄົບ ເຂົາເອີ້ນເຊັດ. ໂອ້ ເປັນເຊັດຂອງມັນ. ໂອເຄ ສາມກອງນີ້ແປວ່າສາມ ສາມຕົ້ນ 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 ສາມກອງ ຫຼືວ່າເຮົາຊິ ຂ້ອຍຍັງຊິເຮັດຕື່ມອີກຕົ້ນໜຶ່ງ ເພາະອ້າຍນ້ອງຂ້ອຍທາງການາດາຊິໂທມາບອກວ່າ ໂອ້ ເຈົ້າເຮັດຕົ້ນໃຫ້ຂ້ອຍອີກຕົ້ນໜຶ່ງແດ່ ໂຕນີ້ແຂນຕົ້ນໃຫ້ຂ້ອຍແດ່ ຂ້ອຍກໍວ່າ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ສຸດແລ້ວແຕ່ພວກເຮົາຢາກເຮັດ. ອັນນີ້ແມ່ນຕາມຮີດກຳຄອງຂອງພໍ່ຂອງແມ່ຂອງວັດວາສາສະໜາ ເພິ່ນໄດ້ອະທິບາຍສູ່ເຮົາຟັງ. ແຕ່ວ່າເລື່ອງອ້າຍຊິໄດ້ເຮັດນີ້ກໍຕ້ອງໄດ້ຖາມລາຍລະອຽດຈາກເພິ່ນ ແຕ່ວ່າອ້າຍເອງອະທິບາຍສ່ຳນີ້ ສ່ຳຄວາມເຂົ້າໃຈ ສ່ຳອະທິບາຍເຮົາໄດ້ນະ ອ້າຍນ້ອງມາ ສ່ຳນັ້ນ ແຕ່ວ່າ ກໍຄິດວ່າມັນຈົບງາມ. ໂອເຄ ຈົບງາມ ມັນເປັນຈັ່ງຊັ້ນແຫຼະ. ຄືຈັ່ງຊີ້ລະ ນ້ອງນຸ່ງຂຶ້ນມາ ແຂນຕົ້ນແຂນຫຍັງ ໄດ້ບຸນນຳກັນເດີນ້ອງເດີ. ທານໜ້ອຍໄດ້ຫຼາຍເດີ ເຈັບໄຂ້ບໍ່ໃຫ້ມີເທົ່ານັ້ນ. ໂອເຄ ມື້ນີ້ເຮົາກໍໄດ້ອອກມາວັດແພວເມັນ ຢູ່ໃນເມືອງເຟຣສໂນ ລັດຄາລິຟໍເນຍ. ມື້ນີ້ເພິ່ນກໍເຮັດກອງບຸນສາມກອງໃຫ້ສູ່ແມ່ ກໍມີແຟມິລີ ແລ້ວກໍເຟຣນເນາະ ເພິ່ນໄດ້ອອກມາກິນທານມື້ນີ້. ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ວ່າບໍລິເວນໃນວັດເປັນແບບໃດ.